ອບເບິ່ງນ້ອງປາຍົງ ມາຈອບເບິ່ງນ້ອງປາຍົງ. ປາຍົງກຳລັງຊິໜຶ້ງເຂົ້າເປົ່າໄຟ. ຕິດໄມກ່ອນໜ້ອຍ ມີສຽງ. ນ້ອງປາຍົງລ້ຽງລົດໃຫຍ່ຫຼາຍເນາະ. ລົດໄກໄປໄກມາ ໂອ້ ທຸກວິນາທີພີ່ນ້ອງເນາະ. ຕອນແລງນີ້ເຂົາເຈົ້າເລີກງານເລີກການນະ. ເປັນຈັ່ງໃດ ຄືວ່າໜ້າເສົ້າແທ້ໜ້ອຍ? ອົກຫັກບໍ່? ບໍ່ ເຈັບ ບໍ່ແມ່ນ. ຊື້ເຂົ້າປຽກມາໃຫ້ ເຕັມໄມ້ເຕັມມືເລີຍ. ເປັນຈັ່ງໃດ? ຂອບໃຈ. ເປັນຈັ່ງໃດຈັບນີ້? ໂດຍ ຮະ? ໄປກ່ອນ. ມັນ ເຂົາບອກອັນນັ້ນໃຫ້ ເມື່ອກີ້ມັນຕົກໜ້ອຍໜຶ່ງນະ. ໂດຍ. ແຕ່ໃນມັນຍັງສະອາດງາມ. ມີຂະໜົມໃຫ້ຫຼາຍເດີ. ໂດຍ ເຂົ້າມາໄດ້ໄໝ? ໂດຍ. ອ້າຍບໍ່ໄດ້ໄປ? ໂດຍ ໂດຍ. ແລງນີ້ໄປ. ອ້າຍບໍ່ໄດ້ໄປບໍ່? ບໍ່. ອ້າຍໄປໃສແລ້ວຊັ້ນນະ? ບໍ່ ເອົາໄປຫຼິ້ນແລ້ວ. ເອົາໄປຫຼິ້ນແລ້ວ. ໂດຍ. ແຕ່ຕອນນີ້ນີ້ແມ່ນນ້ອງປາຍົງຢູ່ບ້ານຄົນດຽວຫວາ? ຢູ່ເຮືອນຄົນດຽວຫວາ? ໂດຍ. ນັ່ງນີ້ກໍໄດ້ນະ ນັ່ງຫຼິ້ນນຳນ້ອງປາຍົງເພິ່ນ. ຢູ່ກັບອ້າຍເນາະ ຄິດວ່ານ້ອງຢູ່ຄົນດຽວ. ກະໂຕ້ ກະໂຕ້. ເອົ້າ ກໍຮູ້ຊື່ຕົວເອງຢູ່ເນາະ. ເອີ ຮູ້. ກະໂຕ້ ແລ້ວກະມາເລີຍພີ່ນ້ອງເນາະ ເຫັນບໍ່? ຈ້າ ກະໂຕ້ ກະໂຕ້. ເອົ້າ ມັນກໍຈື່ຊື່ຕົວເອງເດ້ ກະໂຕ້ ແລ້ວມັນກໍມາເລີຍ ກະໂຕ້ ກະໂຕ້ ກະໂຕ້. ບາງທີເມື່ອກີ້ນີ້ມາລັດຢູ່ ມາຕ້ອນຮັບ ມັນນັ່ງຢູ່ອັນທາງຂຶ້ນມາຫັ້ນເດ້ ທາງຂຶ້ນມາເຮືອນນ້ອງປາຍົງ. ເມື່ອກີ້ອ້າຍຖາມອັນເຂົາເຈົ້າວ່າ ອ້າຍວ່າມາຫຼິ້ນນຳນ້ອງປາຍົງ ແລ້ວອ້າຍນຶກຖາມວ່າ ຮູ້ນ້ອງປາຍົງບໍ່? ເພາະວ່າລູກຂອງອັນອ້າຍຊົວແມ່ນບໍ່? ໂດຍ. ອໍ ແມ່ຊື່ຫຍັງກໍ ອ້າຍລືມລະ. ຍົວ ຍົວ. ກະໂຕ້ ກະໂຕ້. ເກືອເຂົ້າມາແລ້ວບໍ່ໜ້ອຍ? ເອົາຂະໜົມໃຫ້ ເອົາຂະໜົມ ແກະຂະໜົມໃຫ້ຖົງໜຶ່ງ. ມັກກິນຂະໜົມ. ກະໂຕ້ ມາ ຂະໜົມເດີ. ຂະໜົມເດີ. ກິນ ກິນບໍ່? ເອົາ ກິນບໍ່ ກິນບໍ່ ມັກບໍ່? ເອີ ບໍ່ນຶກປ້ອນໃຫ້ລະບໍ່ກິນ ໃຫ້ກິນເອງ. ໂອ້ ແຊບບໍ່? ພາສາມົ້ງວ່າຈັ່ງໃດ? ວ່າຫຍັງ? ແຊບ. ປະ. ຮະ? ເອົ້າ ແມ່ໄປນອນໄຮ່ຈັກຄືນໜ້ອຍ? ຄືນດຽວ ໜຶ່ງຄືນ ສອງ ສອງຄືນ. ແມ່ນ. ອໍ ໃຫ້ໄປນອນໄຮ່ສອງຄືນ ໄປຫັກເຂົ້າໂພດ ຊ່ວຍອ້າຍແມ່ນບໍ່? ໂດຍ. ໄດ້ເງິນມາບໍ່? ບໍ່ ບໍ່ໄດ້. ໄປຊ່ວຍເຂົາຊື່ ຊ່ວຍອ້າຍຊື່. ບໍ່ ບໍ່ຮູ້. ອ້າຍເອົາເຂົ້າໃຫ້ບໍ່? ບໍ່. ອ້າຍເອົາເຂົ້າໃຫ້ກິນບໍ່? ບໍ່. ໄປຊ່ວຍຊື່ໆ ແມ່ໄປໄດ້ສອງຄືນນະ ບໍ່ຮູ້ ເຂົາມາ ເຂົາໄປນຳປຸຍລະ. ອໍ ຍັງບໍ່ໄດ້ຖາມ. ອໍ ເຂົາຂີ່ລົດຫຍັງໄປ? ລົດຈັກ. ລົດຈັກ. ໂດຍ. ສອງຄັນນະ? ຮະ? ຄັນດຽວ. ຢູ່ຍາກ. ກິນເອງຊັ້ນນະ. ໂອ້ຍ ຊິປ້ອນໃຫ້ກໍບໍ່ກິນເນາະ. ເຄຍໆອອກຈາກມື ແລ້ວກໍໃຫ້ມັນຕົກກ່ອນຈຶ່ງກິນ. ຊັ້ນກໍເອົາຊະ ເອົາ ເອົາ ກິນເອງເລີຍເດີ. ເອົາ ກະໂຕ້ ເອົາ ກິນເອງ ເອົາ ກິນເອງຊະ. ເອົາຊະ ປ້ອນໃຫ້ແລ້ວບໍ່ກິນເນາະ. ໂອ້ຍ ມັກເປື້ອນໆແນວນີ້ບໍ? ໂອ້ ມັກກິນເດ້ ເມື່ອກີ້ນີ້ບໍ່ເຄີຍກິນ. ເນາະ ຖືກປາກແລ້ວລົດຊາດແຊບ. ຂະໜົມອັນນີ້ມັນສົ້ມໆຈັກໜ້ອຍເດ້ ແຊບ. ນ້ອງປາຍົງຄືຊິມັກຄັກ. ມື້ນີ້ໄປໂຮງຮຽນເບິດມື້ແມ່ນບໍ່? ໂດຍ. ມື້ແລງນີ້ຮຽນວິຊາຫຍັງ? ອັງກິດ. ອັງກິດ. ໂດຍ. English ແມ່ນບໍ່? ຮະ? English English ນະ. ແຕ່ຄົນໄທເຂົາອ່ານວ່າ English ຄົນອັງກິດ English ເວົ້າໄດ້ບໍ່? ບໍ່. ລອງເວົ້າເບິ່ງ. ບໍ່. English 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 ເວົ້າບໍ່ໄດ້. ບໍ່ ບໍ່ໄດ້. ອາຈານສອນພາສາອັງກິດສອນຫຍັງເດ? A B C D ບໍ່? ບໍ່ ບໍ່ແມ່ນ ຄຳສັບ ບໍ່ຮູ້ເລີຍ ແມ່ນບໍ່? ມີຄຳສັບບໍ່? ຢູ່ໃນວົງເລັບແມ່ນບໍ່? ໂດຍ. ແລ້ວກໍຈົດໆມາ ແລ້ວພາກັນອ່ານແມ່ນບໍ່? ໂດຍ. ອີຫຍັງ ແຄບໂບລາຣີ ອີຫຍັງບໍ່? ຄຳສັບ. ໂອ້ ມັນກິນຖົງໜຶ່ງຜູ້ດຽວນີ້ ແຊບ. ຄືຊິແຊບຄັກກວ່ານີ້. ເສັດ ມັນຕິດເຂົ້າໜົມແລ້ວ. ຕ້ອງໄປໂຢງໄປຈ້າງເງິນເດີ. ໄດ້ເງິນແລ້ວກໍຊື້ເຂົ້າໜົມໃຫ້ກາໂຕ້ກິນ. ມັນກິນເຂົ້າໜົມ ກິນຫົວອາຫານນີ້ ຕົວໃຫຍ່ກໍໃຫຍ່ມາກນີ້ ໃຫຍ່ ສູງ ຕົວໃຫຍ່. ຍັງບໍ່ໄດ້ກິນເຂົ້າແລງເທື່ອນະ? ບໍ່ ບໍ່ໄດ້. ເຮັດຫຍັງກິນແລະ? ຍັງບໍ່ ຮູ້ເທື່ອ? ບໍ່. ບໍ່ຮູ້? ບໍ່ ບໍ່ຮູ້. ອັນນີ້ເອົາຫຍັງມາໃຫ້? ເຂົ້າປຽກ. ກິນເຂົ້າປຽກແມ່ນບໍ່? ໂດຍ. ກິນເຂົ້າປຽກແລ້ວກະແລ້ວຄາບແມ່ນບໍ່? ຫຶ? ກິນເຂົ້າປຽກແລ້ວກະແລ້ວເລີຍ ບໍ່ກິນຫຍັງອີກ? ບໍ່ ບໍ່. ກິນເຂົ້າ ແມ່ນບໍ່? ຍັງຢາກເຂົ້າຢູ່ບໍ່? ຢາກ. ອໍ ກິນເຂົ້າປຽກແລ້ວຍັງຢາກກິນເຂົ້າຢູ່ ຫຼືວ່າກິນກັບເຂົ້າ? ບໍ່ ບໍ່ຢາກລະ. ອໍ ບໍ່ຢາກ. ປະດາລະເຕີໄປແປະອາ. ຍໍອາ. ອາຍຕິ? ຜູ້ໃດນະ? ອາຍ ໝູ່ອາຍ. ໝູ່ອາຍ. ໂດຍ ເຂົາມາສອນອາຍໄປນຳປຸຍ. ອໍ ໄປນຳປຸຍ. ໂດຍ. ອໍ ປາຍົງບໍ່ໄດ້ໄປເນາະ? ບໍ່ ເງິນ ຂາດໂຮງຮຽນເນາະ. ລົດກໍບໍ່ມີແມ່ນບໍ່? ບໍ່. ລົດມີແຕ່ຄັນດຽວເນາະ. ແມ່ນ. ຄັນປາຍົງໄປນີ້ ອັດສາມໄປແມ່ນພໍ່ແມ່ປາຍົງແຫຼະ. ອາປົງຕິ. ໃຫຍ່ ເອື້ອນ ມັນໜັກເອົາເນາະ. ລົດຮັບນ້ຳໜັກບໍ່ໄດ້. ບໍ່ອັນດັງໄຟນັ້ນນະ ບໍ່ກໍ່ໄຟບໍ່? ຫຶ? ບໍ່ດັງໄຟບໍ່? ບໍ່. ບໍ່ຕົ້ມນ້ຳ ບໍ່ອັນນັ້ນບໍ່? ບໍ່. ເອົາກິນນ້ຳດື່ມບໍ່? ໂດຍ. ເຂົາສົ່ງນ້ຳດື່ມ ຕຸກເທົ່າໃດ? 12. ຫຶ 12 ພັນ. ໂດຍ. ເຂົາສົ່ງມາຕັ້ງແຕ່ບ້ານແສງຈະເລີນຕິ? ຕັ້ງແຕ່ເມືອງພຽງຫັ້ນບໍ່? ບໍ່ ບໍ່ຮູ້. ເຂົາເອົາມາແຕ່ທາງນີ້ບໍ່ ຫຼືທາງນີ້? ບໍ່ ໄປຊື້ຢູ່ຮ້ານຊື່. ເຮົານີ້ໄປຊື້ຢູ່ຮ້ານ. ໂດຍ. ໂອ້ ຕຸກ 12 ພັນ. ໂດຍ. 12 ພັນກໍປະມານ 20 ບາດພີ່ນ້ອງເນາະ ຕຸກນ້ຳດື່ມ. ອ້າຍນຶກແທບບໍ່ໄດ້ກິນນ້ຳດື່ມ ອ້າຍນຶກບໍ່ມີເງິນຊື້ນ້ຳດື່ມ ອ້າຍນຶກກິນນ້ຳກອກ. ເຂົ້າໃຈນຶກວ່າບໍ່? ບໍ່. ອ້າວ ນ້ຳກອກແມ່ນຫຍັງ? ຮະ? ບໍ່ເຂົ້າໃຈນ້ຳກອກນະ. ບໍ່ເຂົ້າໃຈນ້ຳກອກ. ໂດຍ. ນ້ຳລິນຫັ້ນນະ. ນ້ຳລິນອັນເຂົາເປີດ. ເຂົ້າໃຈແລ້ວບໍ່? ເຂົ້າໃຈ. ອ້າຍນຶກກິນແຕ່ນ້ຳອັນນັ້ນ ກັບອັດນ້ຳຊ້າງນະ ບໍ່ນ້ຳຊ້າງນະ. ອ້າຍນຶກບໍ່ມີເງິນຊື້ນ້ຳດື່ມກິນ. ເຂົ້າໃຈບໍ່? ເຂົ້າ. ກະໂຕອີ່ມແລ້ວບໍ່? ເອົາມາເຕັມຖົງໜຶ່ງ. ໂອ້ຍ ທ້ອງໃຫຍ່ແລ້ວເດ້ບັດນີ້. ຍັງອັນໜຶ່ງ ເອົາ ຊ້ຳເລີຍ ຊ້ຳ ຊ້ຳ ຊ້ຳ. ກະໂຕ ໃຫ້ອັນນີ້ໄປລ້ຽງບໍ່? ໄດ້. ໄດ້ບໍ່? ໄດ້. ອາປົງເດ ອາປົງໃຫ້ບໍ່? ອາປົງກໍອະນຸຍາດໃຫ້ແລ້ວເນາະ ມື້ນັ້ນເນາະ. ໄດ້. ອາປົງກໍໃຫ້. ອ້າຍນຶກລ້ຽງໝາຫົກໂຕ ລົບສາມ. ອ້າຍນຶກລ້ຽງຈັກໂຕ? ອ້າຍນຶກລ້ຽງໝາຫົກໂຕ ລົບສາມ ຍັງເຫຼືອຈັກໂຕ? ສາມ. ມີແພນດ້າ ອີການ ອີແທນຊີ ຊື່ມັນ. ອັນນີ້ຊື່ກາໂຕ້ ອັນນີ້ໃຫຍ່ກ່ອນຈຶ່ງໄປຢາມພີ່ນ້ອງເດີ ຢູ່ບ້ານດົງຫຼວງ. ນ້ອງປາຍົງຫາກໍເລີກໂຮງຮຽນ. ໂດຍ. ອໍ ອາຍມາແລ້ວ. ໂດຍ. ອາຍ ນ້ອງປາຍົງນີ້ຂີ້ອາຍພີ່ນ້ອງເນາະ. ນີ້ໄປຕ້ອນຮັບຫຼານ. ສະບາຍດີຫຼ້າ. ຍົກມືງາມໆກ່ອນ ຈຶ່ງລໍ. ຍົກມືງາມໆກ່ອນ. ກໍຈະເຕະ. ຍົກມືງາມໆກ່ອນ ຈຶ່ງລໍ. ຈະເຕະ. ໂດຍ. ໂອ້ ມືດເນາະ. ເອົາ ໄປເລີຍ ໄປເລີຍ ໄປທາງນີ້ເລີຍ ບໍ່ເປັນຫຍັງ ໄປເລີຍ. ດຽວໄປນຳເປແລ້ວລະ. ໄປນຳປຸ້ຍໜ້ອຍ. ຮະ ແລ້ວໃຜນອນຢູ່ໃສຊັ້ນນະນ້ອງ? ນອນ ຢູ່ນີ້ ໄປ ອາຍໄປມື້ໜຶ່ງອາຍມາ. ອໍ ໄປກັບ ໄປກັບ. ອໍ ທັນຢູ່ບໍ່? ໄກຢູ່ເນາະ ນຳປຸ້ຍພຸ້ນນະ. ອໍ ມາຕອນກາງຄືນເນາະ. ອໍ ເງິນຫຼາຍແທ້ ເຫຍື່ອຫຼາຍແທ້. ຄ່ອຍໄປຄ່ອຍມາ ເດີນທາງປອດໄພ. ເຮົານັບຖືສາສະໜາຜີແມ່ນບໍ່? ໂດຍ. ຖ້າຄົນເຊຍນີ້ແມ່ນຕ້ອງຝັງດິນ ບໍ່ແມ່ນຈູດແມ່ນບໍ່? ໂດຍ. ບາງຄົນນັບຖືສາສະໜາຜີກະຈູດຄືກັນເດ້ ບາງເຜົ່າ. ບໍ່. ແຕ່ເຜົ່ານ້ອງແມ່ນຝັງດິນແມ່ນບໍ່? ໂດຍ. ບໍ່ໄດ້ຈູດ? ບໍ່. ບໍ່ຈູດເນາະ. ສາສະໜາພຸດຈູດເນາະ. ອ້າຍນຶກກະນັບຖືສາສະໜາຜີ. ມາຕື່ມຖົງໜຶ່ງໜ້ອຍ ກິນບໍ່ໝົດດອກ ມື້ໜ້າຊິຊື້ໃຫ້ອີກ. ກະໂຕ້ບໍ່ອີ່ມເທື່ອນີ້ ແມ່ນບໍ່? ແກງຮ່າງ ກະໂຕ້ບໍ່ອີ່ມເທື່ອ ມື້ໜ້າອາດຊິຊື້ໃຫ້ອີກ. ດີໃຈແລ້ວບັດນີ້ ແກງຮ່າງນະ. ບັດນີ້ ລືມແລ້ວຕິບັດນີ້. ດຽວອ້າຍຊິປ້ອນໃຫ້ເດີ. ກິນໄດ້ບັດນີ້. ບໍ່ກິນອີກ. ບໍ່ກິນອີກ. ບໍ່ກິນ ບໍ່ກິນ. ຕ້ອງປະໄວ້ ຕ້ອງປະໄວ້. ເອົາ ເອົາ ອັນນີ້ເລີຍເນາະ. ກິນເລີຍ. ກິນເອງ. ກິນ ເອົ້າ ອີ່ມແລ້ວບໍ່? ໂອ້ຍ ຢ້ານ ຢ້ານ ຢ້ານ. ເອີ ກິນເອງຊະ. ມື້ອື່ນວັນສຸກເນາະ. ໂດຍ. ວັນເສົາວັນທິດນີ້ໄປຍົງໄປນັ້ນບໍ່? ໄປຫາໃສບໍ່? ບໍ່ ບໍ່ຮູ້ແຫຼະ. ບໍ່ຮູ້ແນ່ ບໍ່ຮູ້ເທື່ອ. ໃຜວ່າບໍ່ຮູ້ແນ່? ເອີ ກໍບໍ່ໄດ້ລະເຈົ້າ. ເອີ ວ່າຫຍັງໜ້ອຍ? ມານອນນຳ? ບໍ່ ເອີ ໂທຫານ້ອງລາມານອນນຳ. ອໍ ໂທຫານ້ອງລາມານອນນຳ. ອ້າຍນຶກກັບເອື້ອຍລີມານອນນຳກໍໄດ້ ໄດ້ບໍ່? ໄດ້. ອ້າຍນຶກນອນຢູ່ໃສ? ນອນໃສກໍໄດ້. ອ້າຍນຶກນອນຢູ່ປ່າເອົາຊັ້ນ. ບໍ່. ນອນຢູ່ໃສ? ບ່ອນໃດ? ຊີ້ໃຫ້ອ້າຍເບິ່ງ. ນອນຢູ່ບ່ອນອ້າຍກໍໄດ້. ເອົາ ອ້າຍມາ ຈັກໜ້ອຍອ້າຍກັບມາຕັ້ງແຕ່ ອ້າຍກັບມາແຕ່ນ້ຳປຸ້ຍ ນອນຢູ່ນີ້. ບໍ່ ອ້າຍຊິໄປນອນນຳໝູ່ເດ້. ອ້າຍນຶກນີ້ນ້ຳໜັກຫຼາຍກວ່າ 100 ໂລ. ຕຽງອ້າຍນ້ອງນີ້ຫັກເລີຍນີ້. ນອນໃສກໍໄດ້. ມີຫຍັງກໍ ອ້າຍນຶກນອນຢູ່ດິນນີ້ກໍໄດ້. ປູສາດ ມີສາດບໍ່? ມີສາດບໍ່? ບໍ່. ສາດປູ ຮູ້ຈັກສາດບໍ່? ບໍ່. ນັ້ນ ຢູ່ນີ້ນີ້ມີບໍ່? ຕອນນີ້ມັນຢູ່ມໍ່ໆນ້ອງ ຢູ່ໃກ້ໆນ້ອງ. ສາດປູນອນ ປູ ສາດປູນະ ຊິອະທິບາຍແນວໃດ? ບໍ່. ບາຍົງ ຮູ້ຈັກສາດບໍ່? ບໍ່ ຮູ້. ເອີ ຕອນນີ້ມັນຢູ່ໃກ້ໆນ້ອງນະ ນ້ອງລອງຊອກເບິ່ງດູ. ມັນຢູ່ມໍ່ໆນ້ອງນະ ມັນບໍ່ໄດ້ຢູ່ໄກເດ້ ມັນຢູ່ໃກ້ໆຊິ. ຮະ? ບໍ່ຮູ້ເດ້. ນີ້ທາງຫຼັງນ້ອງອັນນີ້ ເນີ້ຍ. ເອີ ອັນນັ້ນເຂົາເອີ້ນວ່າສາດ. ເອີ ອ້າຍວ່າເອົາສາດມາປູຢູ່ພື້ນບ້ານນີ້ ທີ່ເປັນດິນນີ້ນອນ. ອັນນີ້ຖາມວ່າມີສາດບໍ່? ຮູ້ ຮູ້ສາດ. ມຸງເດ້ ຮູ້ມຸງບໍ່? ຮູ້ຕົວຍຸງບໍ່? ຮູ້. ຮູ້ຕົວເຜິ້ງບໍ່? ຮູ້. ຕົວງົວຮູ້ບໍ່? ຕົວແບ້ຮູ້ບໍ່? ຮູ້. ບໍ່ແມ່ນ ບໍ່ຮູ້ຕິ? ຮູ້. ເອົາ ແບ້ມັນຮ້ອງວ່າຈັ່ງໃດຊັ້ນນະ? ແມ່ເອ. ບໍ່ ແບ້ນະມັນຮ້ອງວ່າຈັ່ງໃດຊັ້ນນະ? ຍັງຮູ້ຢູ່. ສະໝໍ. ບໍ່ ອັນ ແບ້ມັນຮ້ອງວ່າຈັ່ງໃດ? ມັນປາກແນວໃດ? ບໍ່ປາກ. ນ້ອງຕ້ອງບໍ່ຮູ້ນີ້ ຄັນນ້ອງຮູ້ ນ້ອງ ມັນອອກສຽງແນວໃດນະ ຕົວແບ້ນະ ຮູ້ບໍ່? ຮູ້. ແລ້ວມັນຮ້ອງວ່າຈັ່ງໃດ? ຢ່າຫົວນະ. ເອີ ກໍລອງເວົ້າເບິ່ງດູ ບໍ່ເປັນຫຍັງ. ເອົາຫົວໃຫ້ມັນສຸດໆກ່ອນ. ຮະ? ຕອນລາວໄຫ້ວະ. ຕອນລາວໄຫ້ວະ. ອີຫຍັງ? ອ້າຍນຶກວ່າຕົວແບ້ມັນຮ້ອງວ່າຈັ່ງໃດ? ບໍ່ ນ້ອງບໍ່ເຂົ້າໃຈອ້າຍເວົ້ານະ. ເອີ ເດີ ຕົວງົວເດ້ ຮູ້ຕົວງົວບໍ່? ຮູ້. ງົວມັນຮ້ອງວ່າ ບໍ. ຕົວແບ້ມັນຮ້ອງວ່າຈັ່ງໃດບັດນີ້? ແມ່. ແມ່ນຫຍັງ? ບໍ່ແມ່ນຕິ? ແມ່. ບໍ່ ບໍ່ແມ່ນ ແບ້. ແລ້ວໂຕໝູເດ້ນ້ອຍນະ ໝູບໍ່? ໂຕໝູ ແມ່ນ ໝູ ໝູຢູ່. ໂຕໝູໄດ້ຮ້ອງວ່າຈັ່ງໃດ? ຫຍັງວະ? ຍັງຫົວຕະຫຼົກອີກ ຕະຫຼົກອີກ ມັນຕະຫຼົກ. ນ້ອງປາຍົງບໍ່ຮູ້ຕິໂຕໝູນີ້ ມັນຮ້ອງວ່າຈັ່ງໃດຊັ້ນນະໂຕໝູ? ໂອ້ ມັນຮ້ອງວ່າຈັ່ງໃດນ້ອຍ? ຫຍັງ ຢາກຫົວ ເວົ້າບໍ່ໄດ້ ເວົ້າບໍ່ໄດ້. ດຽວອ້າຍຊິຊອກ ໂຕໄກ່. ໂຕໄກ່ ຮູ້ໂຕໄກ່ບໍ່? ມັນຮ້ອງວ່າຈັ່ງໃດໂຕໄກ່ນະ? ຕອນເຊົ້ານີ້ມັນຮ້ອງວ່າຈັ່ງໃດ? ມັນຄັນວ່າຈັ່ງໃດ? ໂອ້ຍ ນ້ອງບໍ່ຮູ້ເວົ້ານີ້ ນ້ອງບໍ່ຮູ້ເວົ້າ. ຮູ້ວ່າໂຕໄກ່ ຮູ້ບໍ່? ຮູ້. ໄກ່ມີຈັກຂາ? ສອງ ສອງຂາ. ບໍ່ແມ່ນມີແປດຂານະ? ບໍ່. ນ້ອງປາຍົງເດ້ ຫົວໃຈມີຈັກຫ້ອງ? ໜຶ່ງ. ແມ່ນບໍ່? ມັນມີສີ່ຫ້ອງ ຫົວໃຈຄົນເຮົານະ. ຫົວໃຈຄົນເຮົາມີຈັກຫ້ອງ? ບໍ່ ມັນມີສີ່ຫ້ອງ. ສີ່ຫ້ອງ. ນັ້ນ ນ້ອງປາຍົງວ່າມີແຕ່ຫ້ອງດຽວວ່າຊັ້ນ. ນ້ອງປາຍົງວ່າມີ ເອົ້າ ກະໂຕໄປຫຍັງແລ້ວ? ໄປນອກພຸ້ນ. ກິນສະຊາຍຢູ່ນີ້ ອີ່ມແລ້ວກໍໄປພຸ້ນລະພີ່ນ້ອງເນາະ. ມັນບໍ່ເຈັບທ້ອງປານໃດ. ເປັນຫຍັງໄດ້ເກັບໄວ້ນະ? ເຂົ້າຍັງຫຼາຍບໍ່? ຍັງ. ຍັງ ບໍ່ໝົດເນາະ ສອງຄົນຢູ່. ຈັກນາທີ? 18. 18. ນ້ອງເລີກໂຮງຮຽນມາແລ້ວກໍເຮັດຫຍັງ? ຮະ? ເລີກໂຮງຮຽນແລ້ວກໍເຮັດຫຍັງ? ບໍ່ ມາຢູ່ນີ້ ເຈັບຫົວ ມານອນ. ເຈັບຫົວ? ໂດຍ. ອໍ ວິຊາອັງກິດລາວເຈັບຫົວ? ບໍ່ ບໍ່ແມ່ນນະ. ເປັນຫຍັງ? ຢູ່ໆກໍເຈັບຫົວ. ຢູ່ໆເຈັບຫົວ. ໂດຍ. ອົກຫັກຕິ? ບໍ່. ບໍ່ແມ່ນ. ບໍ່ ບໍ່ແມ່ນ. ອົກຫັກໄດ້ຈັ່ງໃດ ບໍ່ໄດ້ເປັນອີ່ຫຍັງກັບເຂົາ. ເຄີຍຟັງເພງນີ້ບໍ່? ບໍ່. ເຮີ້ຍ ເຄີຍຟັງຊ້ຳ? ບໍ່ ບໍ່ເຄີຍ. ເພງໄທນີ້ນ້ອງມັກຟັງບໍ່? ນ້ອງບໍ່ເຄີຍຟັງເດ້. ຮູ້ເພງໄທບໍ່? ບໍ່. ອ້າວ ເພງໄທຮູ້ບໍ່? ບໍ່. ຄົນໄທຮ້ອງນະ. ຮ້ອງແຕ່ບໍ່ເຄີຍຟັງ. ຮ້ອງແຕ່ບໍ່ເຄີຍຟັງ. ບໍ່ແມ່ນນ້ອງ ບໍ່ ເຂົາຮ້ອງແຕ່ນ້ອງບໍ່ຟັງເດ້. ນຶກງົງໝົດແລ້ວຕອນນີ້ນະ. ຮ້ອງແຕ່ບໍ່ເຄີຍຟັງ. ຄັນຮ້ອງອອກມາແລ້ວມັນກໍຕ້ອງມີສຽງ ກໍຕ້ອງຟັງ. ຟັງແຕ່ບໍ່ໄດ້ຮ້ອງ. ຄັນເວົ້າແນວນີ້ ອ້າຍນຶກກໍເຂົ້າໃຈ. ອັນນີ້ຮ້ອງແຕ່ບໍ່ໄດ້ຟັງ. ປາຍົງເອີຍ ກະໄດ້ຍິນແຕ່ສຽງລົດເນາະ ກັບສຽງ ສຽງໄກ່ ສຽງໄກ່ ແລະສຽງຫຍັງແດ່? ຢູ່ປ່ານີ້ມີສຽງຫຍັງແດ່? ມີສຽງຈິເລັນບໍ່? ສຽງຕະໂກະອີ່ຫຍັງຕ່າງໆ ສຽງຈັກຈັ່ນ ສຽງນົກ ສຽງກາ ໄດ້ຍິນສຽງໄກ່ເນາະ ກັບລົດເນາະ. ໃຜທີ່ຂີ່ລົດກາຍໜ້າບ້ານນ້ອງນະ ເປັນຫຍັງເຂົາຈຶ່ງມັກຫຼຽວເບິ່ງເຮືອນນ້ອງ? ບໍ່ ບໍ່ຮູ້. ເຂົາຢາກມາຫຼິ້ນນຳນ້ອງບໍ່? ບໍ່ ບໍ່ຮູ້. ບໍ່ຮູ້. ເປັນຫຍັງເຂົາຈຶ່ງມາຫຼຽວ ຫຼຽວ ຫຼຽວເບິ່ງເຮືອນນ້ອງປາຍົງ? ບໍ່. ປາຍົງ 14 ປີເນາະ. ໂດຍ. ເຂົ້າຮຽນຢູ່ ມ.4 ພີ່ນ້ອງເນາະ. ຮຽນຄະນິດສາດໂຄດເກັ່ງເລີຍ 1 ບວກ 1 ເປັນ 3 ບໍ່ແມ່ນ. ອັນນ້ຳອີ່ຫຍັງໜ້ອຍໆ ນີ້ນະ ນ້ຳດື່ມບໍ່? ໂດຍ ນ້ຳດື່ມ. ອັນນີ້ຢາກກິນນ້ຳ. ກິນແມ. ອັນນີ້ຢາກກິນນ້ຳ. ກິນໄດ້ ກິນໄດ້. ອັນນີ້ຢາກກິນນ້ຳ. ເອົາກິນກໍເອົາກິນ ເອົາກິນເລີຍ. ອັນນີ້ຢາກກິນນ້ຳ ນ້ອງປາຍົງ. ຢາກກິນກໍເອົາໃຫ້ກິນເລີຍ. ກິນບໍ່? ກິນ. ກິນເລີຍ. ຍົກເລີຍຫວາ? ຍົກເລີຍນະ. ເຮີ້ຍ ມັນບໍ່ແຂ້ວແມງວ່າຊັ້ນ. ບໍ່ມີຈອບ? ມີ. ຕ້ອງໃສ່ວຽກນ້ອງປາຍົງ. ຮະ? ອ້າຍນຶກໃສ່ວຽກນ້ອງປາຍົງ. ເປັນຫຍັງ? ອ້າຍນຶກໃສ່ວຽກນ້ອງປາຍົງ ເຂົ້າໃຈບໍ່? ບໍ່. ເອົາຈອກມາໜ້ອຍ. ເວົ້າແບບຊື່ໆ ຈັ່ງຊີ້ເລີຍ. ເອົາຈອກມາ. ມີນ້ຳ. ເອົາມາແລ້ວ ມາແລ້ວ. ກະໂຕະ ກະໂຕະ. ນີ້ ນີ້ ຮູ້ຊື່ຕົວເອງເນາະ ກະໂຕະລະມາແບບ ກະໂຕະ. ໃຫ້ໝາກິນກ່ອນກໍໄດ້. ໝາກິນບໍ່? ບໍ່ ບໍ່ນີ້. ຮະ? ບໍ່ກິນ. ລາວກິນຢູ່ນອນແລ້ວ. ຮະ? ກິນຢູ່ໃສເກາະ? ຢູ່ໃສ? ຮະ? ຢູ່ໃສ? ເອົາ ຢູ່ນອນເດ້. ເວົ້າອີກດູ. ກິນນ້ຳກ່ອນ. ໃຈເດີ. ກິນຢູ່ໃສ? ບໍ່ ບໍ່ເວົ້າເລີຍ. ບ່າວນຶກຕັ້ງຢາກມັກຢອກນ້ອງປາຍົງເນາະ. ນ້ອງເປັນຄົນມັກຫົວແຫຼະນະ. ຖາມຫຍັງກໍບໍ່ຮູ້ ບໍ່ຮູ້. ຊິເປັນຄືນ້ອງໄມ້ລະບັດນີ້. ເງິນໄປໂຮງຮຽນມີແລ້ວບໍ່? ຮະ? ເງິນໄປໂຮງຮຽນມີແລ້ວບໍ່? ເອີ ມີ. ມີແລ້ວ. ແມ່ນ. ບາງທີມື້ອື່ນມື້ຮືອ້າຍນຶກຊິກັບມາອີກນະ. ແມ່ນ. ມື້ອື່ນອ້າຍນຶກຊິຊື້ເລກ ອ້າຍນຶກຖືກເລກແລ້ວ ອ້າຍຊິຊື້ຂະໜົມ ຊື້ຂອງກິນ ແລ້ວກະເອົາເງິນໃຫ້ນ້ອງໄປໂຮງຮຽນເດີ. ໂດຍ. ອ້າຍນຶກກຳລັງຖາມ ກຳລັງເວົ້າເລື່ອງ ບ່າວນຶກມັກກວນ ມັກຢອກນ້ອງປາຍົງ. ນ້ອງປາຍົງເປັນຄົນແບບມັກຫົວເລາະ ສະໜຸກສະໜານເນາະ ຄົນມັກຫົວພີ່ນ້ອງເນາະ. ເວົ້າຖາມຫຍັງໜ້ອຍໜຶ່ງກໍມີແຕ່ຫົວກ່ອນ ກ່ອນເນາະ ນີ້ກໍຕອບບໍ່ໄດ້. ເມື່ອກີ້ແມ່ນອ້າຍນຶກວ່າ ກະໂຕ້ໄປກິນນ້ຳຢູ່ໃສ? ກິນຢູ່ນອນ. ເວົ້າຊ້າໆ ເວົ້າຊ້າໆ ກິນຢູ່ ເວົ້າອີກດູ. ເວົ້າບໍ່ໄດ້. ເວົ້າບໍ່ຖືກຜິດບໍ່ເປັນຫຍັງ. ອ້າຍຊິສອນໃຫ້ ອ້າຍຊິສອນໃຫ້. ກິນຢູ່ ເວົ້າແຮງໆ. ບໍ່. ນອກ ນອດ. ຄັນນອດລະບໍ່ແລ້ວເນາະ ພາສາອັງກິດນີ້ນອດລະມັນບໍ່ມີຫຍັງລະ ແບບໂນແລ້ວນະ. ບໍ່ ນອດນີ້ມັນບໍ່ເລີຍ. ນອກ ລອງເວົ້າດູໜ້ອຍ ນອກ. ເວົ້າບໍ່ໄດ້. ເວົ້າຕາມອ້າຍນຶກນີ້ ບໍ່ເປັນຫຍັງ ຜິດບໍ່ເປັນຫຍັງ. ນອກ ນອດ. ນັ້ນ ຍັງມີນອດຢູ່. ພາສາອັງກິດນອດນີ້ NOT ນີ້ ແປວ່າບໍ່. I not happy ຂ້ອຍບໍ່ມີຄວາມສຸກ ແມ່ນຫຍັງຫັ້ນນະ. I not happy ອີ່ຫຍັງຕ່າງໆຫັ້ນແຫຼະ. ບາງຄົນກໍວ່າ I don't. ກິນບໍ່? ບໍ່ກິນ. ຖິ້ມເນາະ. ໂດຍ ກິນ. ກະໂຕໄປຫຍັງແລ້ວ? ເອົາໄປດິນແລ້ວ. ນະ ສະບາຍດີບໍ່? ສະບາຍ. ບາຍ. ອ້າຍນຶກຊິກັບບ້ານ ອ້າຍນຶກບາຍບາຍນ້ອງ. ໂດຍ. ແວະມາຫຼິ້ນນຳນ້ອງກັບພີ່ນ້ອງເນາະ. ຄັນບ່າວນຶກມາທາງນີ້ແລ້ວກໍແວະຕະຫຼອດທຸກຄັ້ງເລີຍທີ່ບ່າວນຶກຜ່ານໜ້າບ້ານຂອງນ້ອງປາຍົງພີ່ນ້ອງເນາະ. ແວະຫຼິ້ນ ແວະຢ້ຽມຢາມຖາມຂ່າວນ້ອງເນາະ. ຢ້ານນ້ອງປາຍົງລັກມີຜົວ. ບໍ່. ມື້ອື່ນເອົາຜົວ. ບໍ່ ບໍ່ເອົາ. ບໍ່ເອົາເດ້. ມີແຟນມີຜົວນີ້ ອ້າຍນຶກບໍ່ກ້າມາແລ້ວ. ຢ້ານແຟນຜົວນ້ອງຕີອ້າຍນຶກໂອ້. ເຂົ້າໃຈບໍ່? ເຂົ້າ. ລອງເວົ້າຄືນດູ. ບໍ່ ນ້ອງເວົ້າບໍ່ເປັນ. ນັ້ນ ເວົ້າບໍ່ເປັນ ແຕ່ຟັງໄດ້ຢູ່ ເຂົ້າໃຈຢູ່. ຄັນນ້ອງມີແຟນມີຜົວນີ້ ອ້າຍນຶກຊິບໍ່ໄດ້ມາຫານ້ອງ ບໍ່ໄດ້ມາຫາ ບໍ່ໄດ້ມາຫຼິ້ນນຳນ້ອງປາຍົງແລ້ວ. ໂດຍ. ອ້າຍນຶກຢ້ານແຟນນ້ອງ ເຈັບບໍ່ຕີນະ? ເຈັບ. ເຈັບຈັກເປີເຊັນ? ຮະ? 100% ນີ້. 100% ບໍ່ເຈັບອ້າຍນຶກນະ ໜັງໜຽວ. ໂອເຄພີ່ນ້ອງເນາະ ດຽວວັນນີ້ກໍຊິເດີນທາງກັບກ່ອນເນາະ. ຕອນນີ້ກໍເວລາ 5 ໂມງ ຊິ 6 ໂມງຍັງລະພີ່ນ້ອງເນາະ. ເບິ່ງຢູ່ໃນກ້ອງນີ້ມັນຄືແຈ້ງເນາະ. ແຈ້ງຈ່າງປ່າງຢູ່ ແຕ່ວ່າຕົວຈິງນີ້ມັນໃກ້ຊິມືດຊິຄ່ຳແລ້ວພີ່ນ້ອງເນາະ ຕາເວັນກໍໃກ້ຊິຕົກດິນແລ້ວພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນເນາະ ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ສະບາຍດີ. ເອົາ ພີ່ນ້ອງເນາະ ບາຍບາຍກ່ອນເນາະ ສຳລັບຄລິບນີ້ລາໄປກ່ອນ ບາຍ.